ສະບາຍດີຈາກນະຄອນຫຼວງວຽງຈັນທຸກຄົນເອີຍ. ມື້ນີ້ວັນທີ 13 ເນາະ, ຄ່າຝຸ່ນ PM ໃນວຽງຈັນມື້ນີ້ຫຼາຍຂະໜາດເລີຍ ຈົນວ່າຟ້າມືດມົວເນາະ, ມົວໆເມົາໆເລີຍນະ. ຕອນນີ້ປະມານ 8 ໂມງປາຍ 14 ນາທີເນາະ. ຝຸ່ນ PM ຫຼາຍຂະໜາດເລີຍ. ເຮົາອອກຈາກສະໜາມບິນ. ເຮົາແນມໄປທາງນັ້ນພຸ້ນ ຈົນມົວ. ທາງນີ້ກໍມືດມົວ ລົງຕ່ຳເດ້ມື້ນີ້ ຄ່າຝຸ່ນ PM ເບິ່ງທຸກຄົນ ທາງໜ້າເຮົາເຫັນບໍ່ ຈົນມົວແບບນັ້ນເລີຍ. ອໍ ອອກຢາກອອກເຮືອນນີ້ໄດ້ໃສ່ຜ້າປິດປາກປິດດັງເດີທຸກຄົນເອີຍ, ປາດນ້ຳໝໍ້ເລີຍນະນີ້ນະ. ປົກຄຸມມາແຕ່ທາງພູເຂົາຄວາຍບໍ່? ເຮົາຄືວ່າໄດ້ຍິນເຂົາເຈົ້າວ່າໄຟໄໝ້ເນາະ, ໄຟໄໝ້ໄດ້ 10 ປາຍມື້ແລ້ວບໍ ມັນຫຍັງປະມານນີ້ບໍ. ຢູ່ຝັ່ງໄທກໍເຮົາເຫັນເພິ່ນຖ່າຍອັນນ່າ ຈາກຝັ່ງນະຄອນພະນົມມາກໍຍັງເຫັນ. ເບິ່ງທາງໜ້າເຮົາເຫັນບໍ່ທຸກຄົນ ກຸ້ມແບບນັ້ນເລີຍ. ເຈົ້າຂາຍອັນນັ້ນນະ ໂອ້ ບໍ່ແມ່ນຫຍັງ ສົ່ງຜ້າແລ້ວເດ້. ປີໃໝ່ມື້ອື່ນແລ້ວເດ້ ບຸນນະທຸກຄົນເອີຍ, ປີໃໝ່ລາວນະ 14 15 16. ມື້ອື່ນເຮົາຊິໄປຖ່າຍອັນນັ້ນໃຫ້ທຸກທ່ານໄດ້ເບິ່ງ, ຖ່າຍເພິ່ນແຫ່ພະພຸດທະຮູບອ້ອມເມືອງ. ເຫັນບໍ່ ມື້ນີ້ເຮົາອັບເດດ PM ໃຫ້ທຸກທ່ານໄດ້ເບິ່ງ. ບໍ່ເຫັນແສງແດດຢູ່ ແຕ່ວ່າມັນມົວໆແບບນັ້ນ ເຫັນບໍ່ ມື້ນີ້ ຄວາມຫຼາຍຂອງຝຸ່ນ PM. ອໍ ເປັນຝຸ່ນເລີຍ ເປັນຝຸ່ນປານນ້ຳໝໍ້ ປົກຄຸມເລີຍນະນີ້ ທົ່ວນະຄອນຫຼວງວຽງຈັນນີ້. ແຕ່ວ່າພາກອື່ນບໍ່ແນ່ໃຈວ່າເປັນຈັ່ງໃດ, ແຕ່ສຳລັບນະຄອນຫຼວງວຽງຈັນຄືທຸກຄົນເຫັນນີ້ແຫຼະ. ອັນນີ້ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ ຫຼືວ່າເຂດຊັງຈຽງ. ຄ່າຝຸ່ນ PM. ຫຼາຍເກີນ. ເອົາ ປະມານນີ້ທຸກຄົນເອີຍ. ຂຶ້ນມາເຖິງທີ່ເມົາແບບນີ້ເລີຍ, ຕຶກຍັງບໍ່ເຫັນເລີຍເນາະ. ມາ ຄວາມຫຼາຍຂອງມັນ. PM 25.